ໄດ້ຍິນສຽງນ້ອງບໍ່? ຮັລໂຫຼ ຮັລໂຫຼ ນັ້ນ ເຫັນບໍ່? ເອີ້ນອ້າຍໃສ່ໝໍ້ໜຶ່ງ. ໂດຍ. ຮັບໂທລະສັບໄປ ໂດຍ ຜ່ານໄປແລ້ວ ຜົນງານເພງທີ່ມີຊື່ວ່າ ເອີ້ນອ້າຍໃສ່ໝໍ້ໜຶ່ງ ເປັນຈັ່ງໃດ ມ່ວນບໍ່? ນີ້ນ້ອງມຸກດາວັນ ເປັນຈັ່ງໃດນ້ອງ ເພງນີ້ຈຶ່ງວ່າເອີ້ນອ້າຍໃສ່ໝໍ້ໜຶ່ງ? ໂອ້ ເພງນີ້ກໍຄືວ່າອາຈານວາດ ວັດທະສິນ ເພິ່ນກໍແຕ່ງເນາະ ມີຄວາມຮູ້ສຶກວ່າສະໄໝແຕ່ກີ້ ຜູ້ເຖົ້າຜູ້ແກ່ເພິ່ນບໍ່ເຫັນເນາະ ຫຼືວ່າ ເວົ້າຂໍໂທດເນາະ ເພິ່ນຫຼົງ ໝາເພິ່ນຫຼົງໄປຈັ່ງຊີ້ ເພິ່ນກໍເອີ້ນ ເອີ້ນໃສ່ ເອີ້ນໝາມາ ມາເດີ ເອີ້ນໃສ່ໝໍ້ໜຶ່ງເຮົາເນາະ. ໝາກໍຊິມາອີ່ຫຼີເນາະ. ໂອ້ ເອີ້ນ ທີ່ຈິງເອີ້ນໝາເນາະ ໃສ່ໝໍ້ໜຶ່ງ. ໂດຍ. ເອົາ ເປັນຫຍັງຈັ່ງເອີ້ນໝາມາໃສ່ໝໍ້ໜຶ່ງ? ເອົາ ເພິ່ນວ່າໄປນາ ແລ້ວກໍໝາໄປນຳ ແລ້ວກໍຫຼົງກັນ. ຢ້ານໝາຫຼົງ ຢ້ານຄົນຫຼົງ ຫຼືເອີ້ນເປັນແກ້ກົນ? ໂດຍ. ການແບບພື້ນບ້ານ. ໂດຍ ຄົນແຕ່ເກົ່າເພິ່ນກະໃສ່ຢູ່. ເອີ້ນເດີ ເອີ້ນມາໃສ່ໝໍ້ໜຶ່ງຊີ້ຫວາ? ໂດຍ ເອີ້ນ ເພິ່ນກະເອີ້ນດີກັນ ຫຍອກກັນນີ້ແຫຼະ ເອີ້ນຫຍອກກັນມາ. ໂດຍ. ອັນນີ້ແມ່ນຄວາມໝາຍແບບວ່າເຮົາຄຽດບໍ່? ຄຽດແບບຈັ່ງໃດບໍ່? ຫຼືແບບ ກະອັນຊິແບບເອີ້ນວ່າ ເຮັດຈັ່ງໃດລະ ຄືອ້າຍໄດ້ຍິນວ່າເອີ້ນ ຮັລໂຫຼ ຮັລໂຫຼ ໄດ້ຍິນສຽງນ້ອງບໍ່? ຄືບໍ່ໄດ້ຍິນສຽງ ບໍ່ມີນະ. ໂດຍ ມັນກໍຄື ເອີ້ນເຫຼືອໃຈ ເອີ້ນອ້າຍໃສ່ໝໍ້ໜຶ່ງ. ເປັນຄວາມນ້ອຍໃຈເນາະ ທີ່ວ່າເຮົາກໍບໍ່ວ່າຊິໂທ ບໍ່ວ່າຊິເຟສບຸກ ບໍ່ວ່າຊິອີ່ຫຍັງກໍແລ້ວແຕ່ເນາະ ຫາກໍຍັງວ່າບໍ່ມີວີ່ແວວອີ່ຫຍັງຊິກັບມາເນາະ ເພິ່ນກໍນ້ອຍໃຈຫຼາຍ ກໍຮ້ອງໃສ່ໝໍ້ໜຶ່ງຊະ. ຮ້ອງໃສ່ໝໍ້ໜຶ່ງ ຕົ້ມເລີຍຊະ. ໂດຍ ຕົ້ມໃຫ້ມັນແລ້ວຊະເນາະ ບໍ່ມາຈັກເທື່ອ. ຄວາມໝາຍຄ້າຍໆຄືແບບວ່າຢາກຮ້າຍ ຮ້າຍແບບເຢັນໆ ຮ້າຍແບບມ່ວນໆ ວ່າຊີ້ເນາະ. ໂດຍ. ຢາກຄ້າຍໆຄືແບບວ່າຢາກດ່າ ຢາກປ້ອຍ ແຕ່ວ່າປ້ອຍແບບມ່ວນໆ. ໂດຍ. ເອີ້ນໃສ່ໝໍ້ໜຶ່ງຊະເລີຍ ຕົ້ມເປື່ອຍໆເລີຍ. ໂດຍ. ປະມານນີ້. ຮັລໂຫຼ ໄດ້ຍິນສຽງນ້ອງບໍ່? ສົ່ງເຟສບຸກໄປແລ້ວ ອີ່ຫຍັງໄປແລ້ວກໍບໍ່ຕອບ ບໍ່ຫຍັງ. ໂດຍ. ຄັນແມ່ນເວົ້າປັດຈຸບັນເດີ ປະມານນີ້ຄືບໍ່ ອັນນີ້ເອີ້ນໃສ່ໝໍ້ໜຶ່ງເລີຍກໍແລ້ວ. ໂດຍ. ບົດເພງນີ້ໃຜເປັນຜູ້ປະພັນ? ແມ່ນອາຈານວາດ ວັດທະສິນ. ອາຈານວາດ ວັດທະສິນ. ໂດຍ. ເປັນຜູ້ປະພັນ. ໂດຍ. ຍາກບໍ່ຮ້ອງ? ກະພໍສົມຄວນເນາະ ເພາະວ່າອັດເພງນີ້ກະຫຼາຍຮອບຢູ່ ເພື່ອຊິໄດ້ສ່ຳນີ້ ເພື່ອຊິອອກມາເປັນຜົນງານເພງນີ້ໃຫ້ພໍ່ແມ່ພີ່ນ້ອງໄດ້ຟັງກັນ. ກະອັລບັ້ມຊຸດນີ້ເຮົາໄດ້ ຕອນເພິ່ນທີ່ຈະເອີ້ນເຮົາມາເຮັດອັລບັ້ມຊຸດນີ້ນີ້ ໂດຍ ຈັ່ງໃດ ເພິ່ນໄດ້ລົມຫຍັງກັບເຮົາແດ່ ເພິ່ນໄດ້ເຫັນຫຍັງເຮົາແດ່ ຈຶ່ງວ່ານ້ອງໜ້າຈະມີແວວຮ້ອງເພງແບບນີ້ ດົນຕີຈັ່ງຊີ້ MV ແບບນີ້? ອໍ ອາຈານຜູ້ນີ້ແມ່ນນ້ອງນີ້ໄດ້ໄປອັດເພງນຳເພິ່ນ ນ້ຳສຽງອາດຊິພໍໄດ້ຢູ່ ເພິ່ນກໍເລີຍໃຫ້ນ້ອງລອງຮ້ອງເພງນີ້ເບິ່ງ ແລ້ວກໍເລີຍອອກມາເປັນເພງເອີ້ນອ້າຍໃສ່ໝໍ້ໜຶ່ງ. ທຳອິດແບບວ່າເປັນເພິ່ນເຮັດມາແບບຕັ້ງໃຈເຮັດມາເປັນອັລບັ້ມເຕັມໂຕເລີຍບໍ່ ຫຼືວ່າລອງມີເພງນີ້ແລ້ວເອີ້ນນ້ອງໄປລອງເບິ່ງ ແລ້ວຈັ່ງມາລວມເປັນແບບເປັນອັລບັ້ມ? ເພິ່ນແຕ່ງເພງນີ້ຂຶ້ນມາ ກໍຢາກໃຫ້ນ້ອງລອງຮ້ອງເບິ່ງ ແລ້ວກໍເລີຍກໍພໍໄດ້ຢູ່ ກໍເລີຍເອົາໃສ່ກັບຊຸດນີ້ເລີຍ. ໃສ່ກັບຊຸດນີ້ເລີຍ. ໂດຍ. ທີ່ຈິງກໍແປວ່າເພິ່ນ ເປົ້າໝາຍບໍ່ແມ່ນເຮົາຕິ? ກໍບໍ່ແມ່ນວ່າບໍ່ແມ່ນເຮົາ ເພິ່ນແຕ່ງໃນຕອນທີ່ເຮົາລົງໄປຫາເພິ່ນ. ໂດຍ. ທີ່ຈິງເພິ່ນແຕ່ງເປົ້າໝາຍແມ່ນເຮົາຢູ່ແລ້ວ. ໂດຍ. ເພິ່ນແຕ່ງໃຫ້ເຮົາ ແລ້ວກໍໃຫ້ນ້ອງຮ້ອງລອງເບິ່ງ. ໂດຍ. ແຕ່ສຸດທ້າຍກໍໄດ້ ກໍພໍໄດ້. ໂດຍ. ກໍໄດ້ ແລ້ວກໍນ້ຳສຽງທີ່ໃນຄອນເຊັບຂອງເພິ່ນຢາກໄດ້. ໂດຍ. ສະນັ້ນເລີຍ ເປັນຊຸດນີ້ໃສ່ຊຸດວ່າເອີ້ນອ້າຍໃສ່ໝໍ້ໜຶ່ງ ຫຼືສຽງແຄນແທນໃຈເລີຍບໍ່ ຫຼືວ່າຈັ່ງໃດ? ຊຸດນີ້ແມ່ນຊຸດມົນຮັກບ່າວເມືອງວັງ. ໂດຍໃຫ້ເປັນຜູ້ໄທ. ເປັນຜູ້ໄທ ກ່ຽວກັບຜູ້ໄທ. ໂດຍ. ອັລບັ້ມຊຸດນີ້ເຮັດດົນບໍ່? ດົນເຕີບ. ໂດຍ. ປະມານດົນເຕີບ. ດົນເຕີບ ຕັ້ງໃຈສ່ຳໃດ? ໂອ້ ຕັ້ງໃຈຫຼາຍ ກໍວ່າຊິເຮັດໃຫ້ດີທີ່ສຸດເນາະ. ແຕ່ວ່າເພງຊຸດນີ້ກໍເຮັດໃຫ້ມັນດີທີ່ສຸດ ໃຫ້ພໍ່ແມ່ພີ່ນ້ອງທຸກໆຄົນໄດ້ຟັງໄດ້ເບິ່ງ. ແບບວ່າກໍເຮັດໃຫ້ດີລະ. ມີຈັກເພງອັລບັ້ມຊຸດນີ້? ມີຢູ່ 10 ເພງ. ມີເພງໃດໆ? ມີເພງມົນຮັກບ່າວເມືອງວັງ. ມົນຮັກບ່າວເມືອງວັງ ເປັນ ໂດຍ ບົດເພງທີ່ໜ້າປົກເລີຍ. ໂດຍ ແມ່ນແລ້ວ ເປັນ ຊື່ອັລບັ້ມເລີຍ. ໂດຍ. ອັລບັ້ມທີ່ມີຊື່ວ່າມົນຮັກບ່າວເມືອງວັງ. ໂດຍ ນະ. ແລ້ວບົດເພງຕໍ່ໄປ? ຕໍ່ມາກະສຽງແຄນແທນໃຈ. ສຽງແຄນແທນໃຈ. ໂດຍ. ເອີ້ນອ້າຍໃສ່ໝໍ້ໜຶ່ງ. ເອີ້ນອ້າຍໃສ່ໝໍ້ໜຶ່ງ. ສາວທາດອີງຮັງຍັງຄອຍ. ສາວທາດອີງຮັງຍັງຄອຍ. ນ້ຳຕາໄຫຼແຕ່ຕົ້ນດອກແຄ. ນ້ຳຕາໄຫຼໃສ່ຕົ້ນດອກແຄ. ວິວາກ່ອນພັນສາ. ວິວາກ່ອນພັນສາ. ຮູບຮັກຮູບນ້ຳຕາ. ຮູບຮັກຮູບນ້ຳຕາ. ລູກແອວເມຍວອນ. ລູກແອວເມຍວອນ. ໂດຍ. ແລ້ວກະຮອຍຮັກລົມລວງ. ຮອຍຮັກລົມລວງ. ໂດຍ. ເຈົ້າ ຄືມີແຕ່ເກົ້າເພງ? ບໍ່ເຈີ. ໂດຍ. ຫຼາຍຄົນ ຫຼາຍຄົນເນາະ. ໂດຍ ຫຼາຍຄົນເນາະ. ນ້ອງກໍບໍ່ຈື່. ໂດຍ. ອັລບັ້ມຕົວເອງບາງຄົນນີ້ 10 ເພງນີ້ຮ້ອງບໍ່ໄດ້ ຂອງຕົວເອງບໍ່ໄດ້ຮອດ 10 ເພງດອກ. ໂດຍ. ເທື່ອນີ້ກໍບໍ່ຈື່ຊ້ຳວ່າເພງໃດເພງໃດແດ່ເນາະ. ເຮົາກໍຕ້ອງໄດ້ຊ້ອມ ໄດ້ກັນອີ່ຫຼີ ຈັ່ງໄດ້. ອ່ະ ມາຟັງລອງເບິ່ງກັບບົດເພງທີສອງ ບົດເພງຢູ່ໃນອັລບັ້ມຊຸດ ມົນຮັກບ່າວເມືອງວັງ. ມົນຮັກບ່າວເມືອງວັງ. ໂດຍ ແລະ ບົດເພງນີ້ກໍເປັນບົດເພງອີກບົດເພງໜຶ່ງທີ່ມີຊື່ສຽງໂດ່ງດັງຄຽງຄູ່ກັນກັບເອີ້ນອ້າຍໃສ່ ມ.1 ແລະ ບົດເພງທີ່ນ້ອງທິດາຈະເປີດນີ້ ບົດເພງທີ່ມີຊື່ວ່າ ສຽງແຄນແທນໃຈ. ໂດຍ ເປັນຈັ່ງໃດ ສຽງແຄນແທນໃຈເປັນຈັ່ງໃດ ເນື້ອໃນຄວາມໝາຍເປັນຈັ່ງໃດ ລອງໄປຟັງລອງເບິ່ງນະ ຖືກໃຈແລ້ວຢ່າລືມສະໜັບສະໜູນກັນ ຮ້ອງໂດຍນ້ອງມຸກດາວັນ ສັນຕິພອນ ສຽງແຄນແທນໃຈ ໜຶ່ງບົດເພງ. ໂດຍ. ໃຜ